ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ມື້ນີ້ນິຊາກະແຕ່ງໜ້າແລ້ວໆ ແຕ່ກະບໍ່ໄດ້ຈັດເຕັມຄືມື້ວັນກ່ອນປານໃດ ເພາະວ່າຊິເລົ່າເລື່ອງນີ້ໃຫ້ຟັງ. ພໍແຕ່ງໜ້າໃນມື້ວັນກ່ອນໆແລ້ວລະ ບໍ່ຮູ້ວ່າແພ້ຜະລິດຕະພັນຕົວໃດ ແລະ ໃນລອບດວງຕານີ້ຮູ້ສຶກວ່າມັນແສບໆ ເວລາໄປອາບນ້ຳແລ້ວມັນຊິເຄັ່ງຕຶງ ແລ້ວກະມັນແສບ. ນິຊາກໍບໍ່ຮູ້ວ່າແພ້ຕົວໃດ ແຕ່ວ່າສິ່ງທີ່ເພີ່ມເຕີມກໍຄືມີສະເປສີດໜ້ານັ້ນເດ້ ສະເປລັອກເຄື່ອງສຳອາງເນາະ ນິຊາກໍໄດ້ໃຊ້ໄປ ແລະ ນິຊາຄິດວ່າສົງໄສຊິແພ້ຕົວນັ້ນບໍ່ຈັກ. ມື້ນີ້ກໍເລີຍແຕ່ງແບບຄ່ອຍໆ ມື້ນີ້ແຕ່ງແບບຄ່ອຍໆເນາະ ເຮັດຜົມລຽບຮ້ອຍ. ອາດຊິເປັນເທື່ອສຸດທ້າຍໃນການແຕ່ງໜ້າ ແຕ່ກໍບໍ່ທ້າຍສຸດ. ແລະ ນິຊາຄິດວ່າແບບນີ້ ນິຊາຊິເຮັດຄລິບຝຶກເວົ້າໜ້າກ້ອງດີກວ່າ ເພາະວ່ານິຊາເອງກະຢາກເວົ້າໜ້າກ້ອງໃຫ້ເກັ່ງກວ່ານີ້. ອັນນີ້ກະ ເຈົ້າວ່ານິຊາເວົ້າໜ້າກ້ອງເກັ່ງບໍ່? ຄອມເມັນມາເບິ່ງດູ. ສ່ວນຕົວນິຊານະ ຍັງບໍ່ທັນໄດ້ເກັ່ງ ແລະ ຢາກເວົ້າໃຫ້ເກັ່ງກວ່ານີ້ ເພາະວ່າໄປໄດ້ຫຼັກຄິດຈາກຄົນຄົນໜຶ່ງທີ່ນິຊາເອງກໍນັບຖືເຂົາເຈົ້າເປັນອາຈານນີ້ແຫຼະ ທີ່ຟັງຄຳສອນເຂົາມາໂດຍຕະຫຼອດເນາະ. ເຂົາເຈົ້າບອກວ່າແບບນີ້ ຖ້າເຈົ້າເວົ້າບໍ່ເປັນ ສື່ສານບໍ່ເປັນ ຄວາມຮູ້ກໍຊິຕາຍຢູ່ກັບຕົວເອງ ຊິບໍ່ສາມາດຊ່ອຍເຫຼືອຜູ້ອື່ນໄດ້. ແລະ ນິຊາກໍເລີຍເກີດແຮງບັນດານໃຈ ຢາກເວົ້າໜ້າກ້ອງໃຫ້ເກັ່ງກວ່ານີ້ຫຼາຍຂຶ້ນ. ແລະກະຄລິບຕໍ່ໄປນີ້ ນິຊາຊິເຮັດຄລິບແບບວ່າຝຶກເວົ້າໜ້າກ້ອງ ແລະກະຕົວເອງກະຢາກເວົ້າໜ້າກ້ອງເກັ່ງນຳ. ເຈົ້າກະເອົາໄປຝຶກເວົ້າໜ້າກ້ອງກັບຕົວເອງໄດ້ເນາະ ຝຶກເວົ້າໜ້າກ້ອງກັບຕົວເອງໄດ້ນັ້ນເດ້. ໂອເຄ ນິຊາຊິເລີ່ມຈາກບ່ອນນີ້ເລີຍແລ້ວກັນເນາະ ເພາະວ່າຊິເອົາບ່ອນນີ້ໄປເຮັດຄລິບເລີຍ. ຂີ້ຄ້ານເຮັດຄລິບອີກ ຂີ້ຄ້ານເຮັດຄລິບອີກ ກໍເລີຍຊິຕັດໝ່ອງນີ້ໄປເຮັດຄລິບເລີຍ. ໂອເຄ ຝຶກເວົ້າໜ້າກ້ອງກັບນິຊາ. ໂອ້ຍ ຕະຫຼົກຕົວເອງ ໂອ້ my god ຕະຫຼົກຕົວເອງ. ໂອເຄ ເອົາໃໝ່ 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 ເອົາໃໝ່. ຝຶກເວົ້າໜ້າກ້ອງກັບນິຊາ ມື້ແລກ ກະນິຊາຂໍແນະນຳຕົວເອງກ່ອນເລີຍ. ຂ້ອຍຊື່ນິຊາເນາະ ກະຍິນດີທີ່ໄດ້ຮູ້ຈັກໝູ່ເພື່ອນທີ່ຕິດຕາມກັນມາ ແລະກະໝູ່ເພື່ອນທີ່ກຳລັງເບິ່ງຄລິບນີ້ພ້ອມ. ນິຊາຊິຝຶກເວົ້າໜ້າກ້ອງໃຫ້ເກັ່ງກວ່ານີ້ ແລະກະໃນຊ່ອງນີ້ນິຊາຊິເຮັດຄລິບເວົ້າໜ້າກ້ອງໃນແຕ່ລະມື້ເນາະ ໃນແຕ່ລະຄລິບນັ້ນແຫຼະ. ຈົບແລ້ວໜຶ່ງຄລິບ. ດຽວໄປເບິ່ງວ່າຄລິບໂຕນີ້ນະ ມັນຊິອອກເປັນແບບໃດ. ໂອເຄ ມັນຊິອອກເປັນແບບໃດເນາະ. ກະມື້ນີ້ກະມີສ່ຳນີ້ແຫຼະ ບໍ່ໄດ້ຂາຍນ້ຳ. ບອກກ່ອນວ່າບໍ່ໄດ້ຂາຍນ້ຳເລີຍມື້ນີ້ເນາະ. ຖ້າເຈົ້າຢາກກາແຟເຢັນກະອົດໄວ້ກ່ອນ ນິຊາບໍ່ໄດ້ຂາຍເນາະ. ໂອເຄ ມື້ນີ້ກະມີສ່ຳນີ້ແຫຼະ. ຄັນຢາກເບິ່ງວ່າຄລິບຝຶກເວົ້າໜ້າກ້ອງຂອງນິຊາຊິເປັນແນວໃດ ກະໄປຕິດຕາມ ຫຼືວ່າໄປເບິ່ງຂໍ້ມູນເພີ່ມເຕີມທີ່ເພຈນະ ທີ່ເພຈຄູນິຊາ 84 ອີບຸກ ກຸນແຈໄຂຄວາມສຳເລັດ. ເພາະວ່ານິຊາໄດ້ໄປໄດ້ໜັງສືເກືອບ 100 ເຫຼັ້ມ ທີ່ນິຊາໝັ້ນໃຈ 100% ແລ້ວວ່າສາມາດຊ່ອຍແກ້ບັນຫາໃຫ້ເຈົ້າໄດ້. ນິຊາໝັ້ນໃຈເລີຍເນາະ. ມັນເປັນໜັງສືທີ່ເປັນອະມະຕະ, ເປັນກົດອະມະຕະ. ບໍ່ວ່າຍຸກສະໄໝໃດຊິປ່ຽນໄປ, ຊິຜ່ານໄປ, ແຕ່ຖ້າເຈົ້າມີບັນຫາແບບນີ້, ເຈົ້າເອົາວິທີແກ້ແບບນີ້ ກໍຄືໄດ້ຜົນເລີຍເນາະ. ກະໄປຕິດຕາມທີ່ເພຈນັ້ນ. ໂອເຄ ມື້ນີ້ກະມີສ່ຳນີ້ແຫຼະ. ພໍ້ກັນໃໝ່ມື້ໜ້າກັບຄລິບຝຶກເວົ້າໜ້າກ້ອງຂອງນິຊາເອງ. ບາຍບາຍ.